ສະບາຍດີພີ່ນ້ອງ ຢູ່ກັບຊ່ອງ KF ກັບສາວລາວ. ມາປາກົດກັບປາດຸກ ແລກໆວ່າຊິໄວ້ປົ່ນປາດຸກ ພັດຊິແກງປາກົດໃສ່ໜໍ່ໄມ້ສົ້ມ ກໍເລີຍໂຕດຽວໜຶ່ງ ມັນບໍ່ມີໝູ່ນະ ກໍເລີຍເອົາປາດຸກມາໃສ່ນຳ. ແຖມປາເຂັງນ້ອຍໂຕໜຶ່ງ ແກງໃສ່ໜໍ່ໄມ້ສົ້ມນີ້ ເຮົາກໍບໍ່ໄດ້ກິນດົນລະເມນູນີ້ ຄືຊິແຊບຫວາ ສົດນ້ຳໂກກໆ. ດຽວຕຳເຄື່ອງແກງ ແລ້ວກະເອົາໜໍ່ໄມ້ສົ້ມໄປລ້າງເນາະ. ດຽວຕຳເຄື່ອງກ່ອນ. ໃສ່ປາແດກ ລົດດີ ໂລຮ້ອນບໍ່ ກະໂລໂລ. ແປ້ງ ນ້ຳປາຈັກໜ້ອຍ ໜໍ່ໄມ້ສົ້ມໄປລ້າງ. ນ້ຳຫຼາຍແທ້. ກໍຊິໃສ່ໜໍ່ໄມ້ສົ້ມກ່ອນພີ່ນ້ອງ ໃສ່ກ່ອນໃສ່ຫຼັງກໍໄດ້ເນາະ ແລ້ວແຕ່. ເອົາມານີ້ ໃສ່ປາ. ປິດຝາເລີຍບັດນີ້. ຜັກອີ່ຕູກະຫ່ຽວໆ ໃສ່ຕູ້ເຢັນກະຫ່ຽວເດ້ ຊ່ວງນີ້ຕູ້ເຢັນກະເອົາບໍ່ຢູ່ ຮ້ອນຫຼາຍໂພດ. ແຈ່ວຈ້ຳກ່ອນພີ່ນ້ອງ ແຈ່ວງ່າຍໆນີ້ແຫຼະ ແຈ່ວພິກປົ່ນ. ຖ້ານ້ຳແກງກ່ອນ ເອົານ້ຳແກງໃສ່ ເອົາລະ. ພີ່ນ້ອງ ໄດ້ແລ້ວລະ ຫອມຫວຍໆ ເມນູໂປດຜູ້ໃດແດ່ ໃສ່ຜັກນາງຕູ້ ນີ້. ແກງປາກົດວ່າ ໃສ່ໜໍ່ໄມ້ສົ້ມ ປາໜັງ ແກງມ່ວນໝູ່ປາໜັງ ປາດຸກ ປາກົດ. ຊີມເບິ່ງດູພີ່ນ້ອງເອີຍ ເປັນຕາແຊບແທ້. ແຊບຈົນລືມທາງເມຍບ້ານ. ເອົາ ໄດ້ລະ ແຊບແລ້ວ. ໂອ້ຍ ເປັນຕາແຊບແທ້ເດ້ເມນູນີ້. ຫອມຄັກພີ່ນ້ອງເອີຍ. ພີ່ນ້ອງເອີຍ ດຽວເອົານ້ຳແກງໃສ່ແຈ່ວ ແຈ່ວໄວ້ຈ້ຳ ເລີດສະເບັນແຕນ ເມນູນີ້. ແຊບແລ້ວພີ່ນ້ອງເອີຍ. ມາເດີພີ່ນ້ອງເດີ ອາກາດຮ້ອນ ສົດແກງຮ້ອນນຳກັນ. ປາໜັງ ປາດຸກກັບປາກົດ. ຕອນແລງໄດ້ປາດຸກ ຕອນເຊົ້າໄດ້ປາກົດ ປາໜັງ ແລ້ວກະຖືກໝ່ອງດຽວກັນເລີຍໄດ໋ພີ່ນ້ອງ. ອັນປາດຸກກັບປາກົດນະ ປາດຸກຖືກກ່ອນແມ່ນບໍ່ຕອນແລງ ຕື່ນເຊົ້າມາ ປາກົດກໍມາຖືກອີກໝ່ອງດຽວກັນຫັ້ນເລີຍ ແຈດຽວກັນຫັ້ນ. ມັນກໍໝານໝ່ອງດຽວ ປາໜັງຄືກັນ. ມາໆ ເມນູນີ້ບໍ່ໄດ້ກິນດົນລະ ແຊບ. ລົດສະເບັນແຕນເມນູນີ້ ປາອັນ ພວກປາຕະພຽນ ປາອັນນັ້ນກໍຂົ້ວໄວ້ພີ່ນ້ອງ ຂົ້ວໄວ້ເຮັດແບບວ່າຈະກິນໜຶ້ງປາຕະພຽນເນາະ ກໍຈະກິນໜຶ້ງກັບຜັກຫຼາຍໆອີກ ແລ້ວກໍອີກເຄິ່ງໜຶ່ງ ແລ້ວພຽວກໍແບ່ງໃຫ້ຍາດຕິພີ່ນ້ອງເພິ່ນນີ້ລະ ປາຂາວ ພວກປາສົ້ມ ປາຫຍັງກໍແບ່ງເຂົາເຈົ້າ. ເຮົາກິນບໍ່ໝົດຢູ່ແລ້ວລະ ເພາະວ່າປາກໍຫາໄດ້ເລື້ອຍໆຢູ່ ກະບາງເທື່ອປາເກົ່າບໍ່ທັນເບິດ ກະຫາປາໃໝ່ມາເລີຍນະ ມັນກະຊິກິນບໍ່ທັນ ມັນກະຊິບໍ່ແຊບ. ຍັງບໍ່ທັນມີໄຂ່ປາກົດກໍໄດ້ ມັນກໍເປັນບາງອັນໂຕ ປາຂາວປາຫຍັງກໍ ບາງໂຕກໍເລີ່ມມີໄຂ່ລະ ນ້ອຍຝົນຕົກມາກະໄຂ່ເຕັມທ້ອງພີ່ນ້ອງ ມັນກໍຊິໄຂ່ເນາະ. ມາພີ່ນ້ອງ ທັງລາວທັງໄທ ຕ່າງປະເທດ ກິນເຂົ້ານຳກັນທຸກຄູ່ທຸກຄົນ. ຂໍຂອບຄຸນທີ່ເຂົ້າມາຕິດຕາມຮັບຊົມກັນເດີຈ້າພີ່ນ້ອງ. ພົບກັນໃໝ່ຄລິບໜ້າ ສຳລັບມື້ນີ້ກະສະບາຍດີ.